ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ ໄດ້ປະກາດນະໂຍບາຍພິເສດຊ່ວຍເຫຼືອກັນໃນຍາມທຸກຍາກ. ໃນໄລຍະເດືອນເມສານີ້ ແມ່ນຈະງົດເວັ້ນການເກັບຄ່າບໍລິການຂີ້ເຫຍື້ອທີ່ເປັນສ່ວນເກີນໃນຮອບວຽນປົກກະຕິ ໃຫ້ແກ່ປະຊາຊົນຈຳນວນ 18 ບ້ານ ທີ່ໄດ້ຮັບຜົນກະທົບຈາກພາຍຸພັດຜ່ານໃນໄລຍະວັນທີ 22 ມີນາ 2026 ທີ່ຜ່ານມາ. ຕາມການໃຫ້ສຳພາດຂອງທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ເພື່ອເປັນການແບ່ງເບົາພາລະ ແລະ ບັນເທົາຄວາມທຸກຍາກໃຫ້ແກ່ພີ່ນ້ອງປະຊາຊົນທີ່ຖືກຜົນກະທົບຈາກພາຍຸລະດູຮ້ອນໝາກເຫັບຕົກທີ່ພັດຖະຫຼົ່ມ ໃຫ້ກັບມາສູ່ສະພາບປົກກະຕິໂດຍໄວນັ້ນ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ລະດົມບໍລິສັດທີ່ເກັບມ້ຽນຂີ້ເຫຍື້ອທີ່ຢູ່ພາຍໃຕ້ຄວາມຮັບຜິດຊອບຂອງ 10 ບໍລິສັດ ເຂົ້າໄປຊ່ວຍເຫຼືອປະຊາຊົນເກັບມ້ຽນຂີ້ເຫຍື້ອໃນຈຳນວນສອງຄັ້ງ, ມີຈຳນວນ 100 ກວ່າໂຕນ ໄປຖອກໄວ້ທີ່ຫຼັກ 32 ຍົກເວັ້ນຄ່າຊັ່ງຖ້ຽວ ເພື່ອເລັ່ງຟື້ນຟູຄວາມສະອາດ ແລະ ຄວາມເປັນລະບຽບຮຽບຮ້ອຍຂອງບ້ານເຮືອນປະຊາຊົນ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ ແລະ ໄດ້ມີການປະກາດນະໂຍບາຍພິເສດ ຍົກເວັ້ນການເກັບຄ່າບໍລິການຂີ້ເຫຍື້ອສ່ວນເກີນ ຈາກຮອບວຽນປົກກະຕິໃຫ້ແກ່ 18 ບ້ານ ໃນເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ທີ່ໄດ້ຮັບຜົນກະທົບຈາກໄພພິບັດໃນຄັ້ງນີ້. ເຊິ່ງຢູ່ໃນນັ້ນ ຄບຕ ຂອງພວກເຮົາກໍໄດ້ຈັດລົດເນາະ ເຊິ່ງສົມທົບກັບບໍລິສັດ ໃນວັນທີ 28 ເດືອນ 3 2026 ນີ້, ແຕ່ວ່າຈຳນວນສີ່ບໍລິສັດເຂົ້າຮ່ວມເນາະ ເພື່ອເກັບມ້ຽນຊ່ວຍພໍ່ແມ່ປະຊາຊົນເນາະ. ກ່ຽວກັບການເກັບມ້ຽນຂີ້ເຫຍື້ອຫັ້ນ ກໍຖືວ່າຢູ່ໃນຫັ້ນມີຜູ້ເຂົ້າຮ່ວມທັງໝົດ ກໍຖືວ່າມີ 14 ຄົນເນາະ, ລົດນີ້ກໍສີ່ຄັນ, ລົດອັດສອງຄັນ, ລົດດາມສອງຄັນ, ແຕ່ວ່າໄປຖິ້ມຢູ່ຫຼັກ 32. ແຕ່ວ່າການຖິ້ມໄລຍະດັ່ງກ່າວ ຖືວ່າຍົກເວັ້ນຄ່າຕາຊັ່ງ ແຕ່ວ່າບໍ່ໄດ້ເສຍເນາະ. ຕໍ່ມາກໍຖືວ່າວັນທີ 1 ເດືອນ 4 2026 ນີ້ ກະ ຄບຕ ເຮົາກະໄດ້ຈັດອີກຊຸດໜຶ່ງເນາະ, ແຕ່ວ່າບໍລິສັດທີ່ໄດ້ເຂົ້າຮ່ວມທັງໝົດນີ້ມີຢູ່ 10 ບໍລິສັດເນາະ, ມີ 10 ບໍລິສັດ ແລ້ວກະລົດທີ່ເຂົ້າຮ່ວມກະມີຢູ່ 13 ຄັນເນາະ. ຢູ່ໃນຫັ້ນລົດອັດແປດຄັນ ແລ້ວກະລົດດາມຫ້າຄັນ, ຖືວ່າໄປຖິ້ມຢູ່ຫຼັກ 32 ຫັ້ນ, ຖືວ່າບໍລິມາດກະຖືວ່າ 93 ໂຕນ, ອັນນີ້ກະຍົກເວັ້ນກ່ຽວກັບຕາຊັ່ງອີກ. ທ່ານ ທົງ ຫົດທິລາດ ຍັງໄດ້ກ່າວຕື່ມອີກວ່າ, ກ່ຽວກັບການເກັບເງິນຄ່າບໍລິການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອພາຍໃນຂອບເຂດ 18 ບ້ານ ທີ່ໄດ້ຮັບຜົນກະທົບ ແລະ ທີ່ສ້າງຄວາມເສຍຫາຍແກ່ບ້ານເຮືອນປະຊາຊົນ ແລະ ອື່ນໆນັ້ນ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຈຶ່ງໄດ້ຄົ້ນຄວ້າ ແລະ ອອກແຈ້ງການເລກທີ 536/ຄບຕ ຈ້ຳ ນວ ລົງວັນທີ 1 ເມສາ 2026 ກ່ຽວກັບນະໂຍບາຍເບື້ອງຕົ້ນ ເພື່ອບັນເທົາຄວາມທຸກຍາກໃນເວລານີ້ໃຫ້ແກ່ຄອບຄົວທີ່ໃຊ້ບໍລິການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອ. ສະເພາະໃນເດືອນເມສາ 2026 ນີ້ ແມ່ນຟຣີຄ່າບໍລິການຂີ້ເຫຍື້ອທີ່ເປັນສ່ວນເກີນຂອງຮອບວຽນປົກກະຕິ, ໝາຍຄວາມວ່າຄ່າບໍລິການໃນຮອບວຽນປົກກະຕິເກັບຄືເກົ່າ, ແຕ່ຫາກມີຂີ້ເຫຍື້ອເພີ່ມຂຶ້ນ ແມ່ນຈະມີນະໂຍບາຍບໍ່ໄດ້ເກັບຄ່າບໍລິການ. ຖືວ່າເນື້ອໃນຈິດໃຈຢູ່ໃນນີ້ ອັນທີໜຶ່ງນະແມ່ນການເກັບຄ່າບໍລິການເນາະ, ການເກັບຄ່າບໍລິການຂົນສົ່ງຂີ້ເຫຍື້ອຫັ້ນເນາະ, ໃນຮອບປົກກະຕິຖືວ່າເຮົາກໍຕ້ອງໄດ້ເກັບເນາະ ປົກກະຕິຫັ້ນເນາະ, ແຕ່ຢູ່ໃນຫັ້ນສຳລັບໄອ້ຂີ້ເຫຍື້ອທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ ຖືວ່າໝາກເຫັບຫັ້ນ ຄັ້ງວັນທີ 22 ເນາະ ເດືອນ 3 2026 ຫັ້ນ ຖືວ່າພວກເຮົາໄດ້ຍົກເວັ້ນ. ຕົວຢ່າງ ສົມມຸດວ່າຄອບຄົວດັ່ງກ່າວຫັ້ນເນາະ ໃນການເກັບມ້ຽນຫັ້ນ ອາທິດໜຶ່ງ ສົມມຸດວ່າຮອບໜຶ່ງບໍ ຫຼືວ່າສອງຮອບເນາະ, ແຕ່ລະຮອບຫັ້ນຖືວ່າສົມມຸດວ່າສອງຖົງເນາະ, ແຕ່ເກັບຄ່າບໍລິການຫັ້ນ ສົມມຸດວ່າ 40,000 ກີບຕໍ່ເດືອນ, ເພາະວ່ານີ້ມັນອີງໃສ່ບໍລິມາດຂອງແຕ່ລະຄອບຄົວຫັ້ນ ມັນຈະບໍ່ຄືກັນເນາະ. ດັ່ງນັ້ນ ໂຕທີ່ສ່ວນເກີນຫັ້ນ ຖືວ່າທາງ ຄບຕ ຂອງເຮົາໄດ້ແມ່ນຍົກເວັ້ນ, ສ່ວນວ່າຮອບປົກກະຕິຈະໄດ້ເກັບເປັນປົກກະຕິ. ເຈົ້າ ສຳລັບໂຕຍົກເວັ້ນນີ້ມີແຕ່ເດືອນ 4 ນີ້ເນາະ, ເດືອນເມສານີ້ມີເດືອນດຽວ, ແຕ່ວ່າສ່ວນວ່ານອກຈາກຫັ້ນ ກໍຖືວ່າໄດ້ຈັດຕັ້ງປະຕິບັດຕາມປົກກະຕິ. ເຈົ້າ ມີແຕ່ເດືອນດຽວ. ພ້ອມດຽວກັນນັ້ນ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ມອບໝາຍໃຫ້ບໍລິສັດຜູ້ປະກອບການ ຈັດຕັ້ງປະຕິບັດນະໂຍບາຍນີ້ໃຫ້ໄດ້ຮັບຜົນດີ ແລະ ຫາກພົບເຫັນບັນຫາ ຫຼື ອຸປະສັກໃນການປະຕິບັດຕົວຈິງ ແມ່ນສາມາດປະສານຫາຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ເພື່ອຂໍຄຳແນະນຳແກ້ໄຂໃຫ້ທ່ວງທັນ ແລະ ເຂັ້ມງວດ.